ດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາກອນທຣາເວວ ຊ່ອງທີ່ຈະພາທຸກຄົນກິນ ແລະກະທ່ຽວເນາະ. ຄືເກົ່າ ເປັນອີກໜຶ່ງມື້ທີ່ວ່າກອນໄດ້ອອກເຮັດຄລິບ ໃນການຕື່ນເຊົ້າອອກມາກ່ອນຈະໄປວຽກເນາະ ກໍເລີຍຈະຖ່າຍບັນຍາກາດໃນການຊົມເບິ່ງຕອນນີ້ວ່າຊ່ວງປິດນະຄອນຫຼວງນີ້ ມັນຈະເປັນຈັ່ງໃດກັບປະຊາຊົນໃນການເດີນທາງໄປມາເນາະ. ດຽວຕິດຕາມກັນ ກ່ອນຈະພາທຸກຄົນໄປ ໄປ. ເອົາລະ ຄລິບນີ້ຂ້ອຍຈະພາທຸກຄົນໄປຊົມເບິ່ງບັນຍາກາດຊ່ວງໂຄວິດ-19 ລະບາດໜັກທີ່ ສປປ ລາວ. ເສັ້ນທາງການສັນຈອນທີ່ເຮົາເຫັນຢູ່ນີ້ແມ່ນເຂດບ້ານໂພນທັນທີ່ຫຼາຍຄົນຮູ້ຈັກ. ອີກບ່ອນໜຶ່ງທີ່ຂ້ອຍຈະພາທຸກຄົນໄປເບິ່ງຄືເສັ້ນທາງລາວໄທ. ການສັນຈອນແມ່ນມີລົດຢູ່ແຕ່ບໍ່ຫຼາຍ ເພາະຄົນຈຳນວນໜຶ່ງແມ່ນໄດ້ຢູ່ບ້ານ ສ່ວນອີກຈຳນວນໜຶ່ງແມ່ນໄປວຽກ. ເສັ້ນທາງທີ່ເຮົາເຫັນຢູ່ນີ້ແມ່ນເສັ້ນທາງໂຮງໝໍ 103 ຫຼື ໂຮງໝໍກອງທັບ ທີ່ຫຼາຍຄົນຮູ້ຈັກເຊັ່ນດຽວກັນ. ສ່ວນທີ່ເຮົາເຫັນຢູ່ນີ້ກໍແມ່ນ ອວສ ຫຼື ວິສະວະກຳສາດ ທີ່ຂຶ້ນກັບມະຫາໄລແຫ່ງຊາດ. ເສັ້ນທາງການສັນຈອນກໍຄືມີການງຽບເຊັ່ນດຽວກັນ ແຕ່ວ່າກໍມີຈຳນວນໜຶ່ງທີ່ວ່າຍັງມີການເດີນທາງຢູ່ ໂດຍການໄປທຳມາຫາກິນຂອງເຂົາເຈົ້າເອງ. ຕອນນີ້ກອນມາຝາກເອກະສານໃຫ້ອ້າຍຮັກ ເພິ່ນຝາກເອກະສານມາ ແວະຝາກເອກະສານກ່ອນເນາະ. ເອກະສານໃຫ້ເພິ່ນເອົາເດີ. ຝາກເອກະສານໃຫ້ອ້າຍວິໄສສະຫວ່າງ ຂອງບໍລິສັດຈະເລີນນະຄອນ ຝາກເຮົາເຕີ ໂດຍ ໂດຍ ເປັນຈະບອກເພິ່ນເດີ ໂດຍ ໃຈ. ດຽວຝາກເອກະສານແລ້ວ ເຮົາຊິໄດ້ເດີນທາງຕໍ່ໄປວຽກກ່ອນ. ບັນຍາກາດຝົນຕົກຕອນນີ້ ມີຫຍັງຫຼາຍ. ໄປ. ເສັ້ນທາງທີ່ຢູ່ທາງໜ້າທີ່ເຫັນປັດຈຸບັນນີ້ຄືເສັ້ນທາງໄປແຄມຂອງເນາະ ແຕ່ວ່າເຮົາຈະບໍ່ໄດ້ໄປແຄມຂອງ ເຮົາຊິໄປທາງວຽກກ່ອນ ກໍຄືໄປທາງບຶງຂະຫຍອງ. ອັນນີ້ຄືເສັ້ນທາງບຶງຂະຫຍອງເນາະ ປະມານເສັ້ນທາງຫຼັກ 3 ຫຼັກ 2 ຫຼັກ 3 ເນາະ ກໍຊິເປັນລົດກໍບໍ່ຫຼາຍເນາະ ບັນຍາກາດທີ່ຈະເປັນຊ່ວງອັນນ່າ ໃນມື້ປັດຈຸບັນທີ່ບໍ່ມີໂຄວິດເນາະ ຫຼືວ່າມັນອາດຈະມີລົດຫຼາຍ ລົດຕິດໃນເຂດແຖວນີ້ ແຕ່ວ່າຊ່ວງນີ້ເປັນຊ່ວງທີ່ວ່າອັນນ່າ ລົດບໍ່ຫຼາຍເນາະ ຊ່ວງລົດບໍ່ຫຼາຍກໍເປັນຊ່ວງໂຄວິດແດ່ ມັນກໍລົດບໍ່ຫຼາຍ ມັນກໍເປັນການກັກໂຕຢູ່ບ້ານຢູ່ເຮືອນເນາະ ຕາມບ້ານໃຜບ້ານມັນລະ. ສ່ວນຕອນນີ້ກໍໄດ້ມາວຽກປົກກະຕິ ກໍໄດ້ໄປວຽກ ອາທິດໜຶ່ງກໍຈະມາປະຈຳການຢູ່ມື້ໜຶ່ງ. ສ່ວນເຂດນີ້ມັນເປັນເຂດວັດສີເມືອງເນາະ ແຕ່ວັດສີເມືອງເພິ່ນກໍປິດໄປແລ້ວຊ່ວງນີ້ເນາະ ຊ່ວງໂຄວິດ ເພາະມີການລະບາດ. ເຂດວັດເຂົ້າງຽບ. ການໃຫ້ຊົມບັນຍາກາດຂອງຊ່ວງໂຄວິດນີ້ ວ່າລົດເປັນຈັ່ງໃດ ກະໄດ້ຖ່າຍໃຫ້ເບິ່ງເນາະ. ການສັນຈອນກະລົດບໍ່ຄ່ອຍຕິດ ລົດກະບໍ່ຫຼາຍ ກະມີໜ້ອຍຢູ່ໜ້ອຍໜຶ່ງເນາະ. ຄລິບນີ້ກະຈະໄດ້ຈົບພຽງເທົ່ານີ້ເນາະ. ກ່ອນຈະໄປກະຢ່າລືມຝາກຄົນທີ່ກົດໄລ ກົດແຊ ກົດ Subscribe ມັກຄລິບໃດກະກົດເນາະ ບໍ່ມັກກະກົດ. ກ່ອນຈະອອກຈາກບ້ານກະຢ່າລືມໃສ່ຜ້າປິດປາກຄືກ່ອນເນາະ ຜ້າປິດປາກອອກຈາກບ້ານ ເພື່ອປ້ອງກັນຕົວເອງ ແລ້ວກະປ້ອງກັນເພື່ອປະເທດຊາດເນາະ. ຄລິບນີ້ກະຈະໄດ້ຈົບພຽງເທົ່ານີ້. ຂອບໃຈທີ່ຕິດຕາມ. ກ່າວຄຳວ່າ ສະບາຍດີ ບາຍບາຍ.